ຈິງແລ້ວກໍບໍ່ໄດ້ຢາກຂາຍ ຢາກຢູ່ ຜູ້ໃຫຍ່ເພິ່ນສ້າງໃຫ້ຢູ່ ແລ້ວກໍຢາກຢູ່ ບໍ່ໄດ້ແມ່ນຄືແບບວ່າອ້າຍເພິ່ນຄິດແບບວ່າ ມີແຕ່ວ່າເຮົາຢາກຂາຍ ເຮົາກໍເປັນໄປບໍ່ໄດ້. ດີໃຈຄືກັນ ເພາະວ່າເຮົາບໍ່ເຄີຍມີເຮືອນມີຊານມາກ່ອນຫັ້ນນະ. ແຕ່ກີ້ແຕ່ກ່ອນກໍຄືວ່ານອນຕາມເຄືອຕາມອັນນັ້ນອັນນີ້ ກໍຜູ້ໃຫຍ່ເພິ່ນມາສ້າງໃຫ້ຢູ່ ແລ້ວກໍມີແຕ່ວ່າຂອບບຸນຂອບຄຸນເດີ ຜູ້ໃຫຍ່ທີ່ມາສ້າງໃຫ້ເຮົາ. ໂດຍ. ແບບວ່າໃຫ້ເຮົາມີຫັ້ນນະ. ຖ້າບໍ່ມີຜູ້ໃຫຍ່ເພິ່ນກໍໜ້າຈະບໍ່ມີສ່ຳນີ້ດອກ. ເຈົ້າກໍຄືຊິນອນຢູ່ໃນເຄືອ ຄືຊິນອນໃນນ້ຳເຄືອຫັ້ນຄືເກົ່າຫັ້ນແຫຼະ. ຈັກຊິເປັນແນວໃດເນາະ. ແມ່ນແຫຼະ. ຖ້າເກີດວ່າບໍ່ມີບ່າວພອນ ບ່າວຫຼ້າ ບ່າວສັນຍາ ກໍຄື ສາວບຸນ ເຈົ້າກໍບໍ່ໄດ້ເຮືອນນັ້ນ. ກໍຄືເກົ່າຫັ້ນແຫຼະ ນະ. ຄັນຊັ້ນລະກະ ຂອບຄຸນ ຂອບມົກຂອບໃຈເພິ່ນຊັ້ນລະ. ຂອບບຸນຂອບຄຸນບ່າວສັນຍາ ແລ້ວກໍບ່າວພອນ ແລ້ວກໍອ້າຍໆຫຼາຍໆຄົນຫັ້ນແຫຼະ ທີ່ວ່າມາຖ່າຍຂ້ອຍຫັ້ນແຫຼະ. ຈົນຂ້ອຍໄດ້ເຮືອນເນາະ. ຈົນຂ້ອຍໄດ້ເຮືອນຫັ້ນແຫຼະ. ຂໍໃຫ້ເຂົາຫັ້ນຖ່າຍຄລິບໃນໃສກໍຂໍໃຫ້ເຂົາມີແບບວ່າຍອດວິວ ເຂົາກໍຂໍໃຫ້ຂຶ້ນຫັ້ນນະ. ໂດຍ ໂດຍ ໂດຍ. ເອົາ ສະບາຍດີນ້ອງອາເບີຍ. ເຈົ້າ ສະບາຍດີ. ອັນບ່າວນ້ອຍໄດ້ເບິ່ງຄລິບວ່າແມ່ນແທ້ບໍ່ວ່າເຈົ້າຈະຂາຍເຮືອນເຈົ້ານະ ຂາຍດິນຂາຍດອນເຈົ້ານະ? ມັນບໍ່ແມ່ນ ທີ່ຂ້ອຍເວົ້າຫັ້ນ ມີອັນນັ້ນ ອ້າຍຢູທູບ ຄືບ່າວມອດບໍ ປະມານນີ້ແຫຼະ ລາວອັນນັ້ນຖ່າຍ ລາວວ່າເຂົາບໍ່ໃຫ້ຢູ່ແລ້ວໃນບ້ານ ໃນບ້ານຫັ້ນເຂົາວ່າບໍ່ໃຫ້ຢູ່ແລ້ວ ເພາະວ່າຈະເວົ້າກັບໃຜ ເວົ້າກັບບ່າວພອນ ລາວວ່າ. ແລ້ວຂ້ອຍກະເວົ້າວ່າ ຫັ້ນຖ້າເຂົາບໍ່ໃຫ້ຢູ່ ເຮັດແນວໃດເຂົາກໍບໍ່ໃຫ້ຢູ່ ຂ້ອຍກໍມີແຕ່ຂ້ອຍຊິລົມກັບຜູ້ໃຫຍ່ເພິ່ນ ແລ້ວຂ້ອຍຊິຂາຍ ຫາວ່າເພິ່ນໃຫ້ຂາຍກະຂາຍອອກ ແລ້ວຊິໄປຊື້ທີ່ໃໝ່ ຂ້ອຍວ່າ. ເພາະເພິ່ນບໍ່ໃຫ້ຢູ່ແລ້ວເດ້ເນາະ. ແມ່ນ. ເຖິງເພິ່ນບໍ່ໃຫ້ຢູ່ແລ້ວ ເຮັດແນວໃດກໍບໍ່ໄດ້ຄືນ ແລ້ວເຮົາກໍຕ້ອງຈຳເປັນໄດ້ຂາຍ. ແຕ່ວ່າຄວາມຈິງແລ້ວເຈົ້າບໍ່ໄດ້ຢາກອັນນັ້ນເນາະ ບໍ່ໄດ້ຢາກຂາຍ. ແມ່ນ ຄວາມຈິງແລ້ວກໍບໍ່ໄດ້ຢາກຂາຍ ຢາກຢູ່ ຜູ້ໃຫຍ່ເພິ່ນສ້າງໃຫ້ຢູ່ ແລ້ວກໍຢາກຢູ່ ບໍ່ໄດ້ແມ່ນຄືແບບວ່າອ້າຍເພິ່ນຄິດແບບວ່າ ມີແຕ່ວ່າເຮົາຢາກຂາຍ ເຮົາກໍເປັນໄປບໍ່ໄດ້ ມັນເປັນໄປບໍ່ໄດ້ ເຮົາຜູ້ໃຫຍ່ເພິ່ນບໍ່ໃຫ້ຂາຍ. ເຫັນວ່າຂ້ອຍໜີອອກຈາກເຮືອນ ກໍຄືຊິເອີ່ຍຊື່ວ່າທາງບ່າວພອນຫັ້ນໄລ່ອອກ ໃຫ້ເຮົາອອກຈາກເຮືອນ ໄລ່ແລ້ວກໍມາຂົ່ມຂູ່ເຮົາ ບີບຄໍບີບສັງເຮົາ ໃຫ້ເຮົາອອກໄປ. ຄັນເຮົາບໍ່ອອກໄປກໍລາວວ່າຢາກຂ້າຢາກຕີຫັ້ນນະ ລາວໄປຂູ່ ຂ້ອຍກໍບໍ່ກ້າຢູ່ອັນນີ້. ຄັນບໍ່ມີໃຜໄລ່ອອກ ຂ້ອຍກໍໜ້າຈະບໍ່ໄດ້ອອກຈາກເຮືອນ. ເພາະວ່າຂ້ອຍກໍປະເຮືອນບໍ່ໄດ້ຄືກັນ. ໂດຍ ໂດຍ. ຄືເຂົາວ່າຢາກຂາຍນີ້ແຮ່ງໄກແລ້ວ ຂ້ອຍຂາຍບໍ່ໄດ້. ຄັນຜູ້ໃຫຍ່ເພິ່ນຫຼາຍໆທ່ານບໍ່ອະນຸຍາດ ແລ້ວຂ້ອຍຂາຍບໍ່ເປັນ. ໂດຍ ແລ້ວເຈົ້າກໍບໍ່ຢາກຂາຍອີກເນາະ. ແມ່ນ ນອກຈາກຜູ້ໃຫຍ່ເພິ່ນຫັ້ນອະນຸຍາດວ່າ ເອົ້າ ເຂົາບໍ່ໃຫ້ຢູ່ແລ້ວເຈົ້າຂາຍ ຈັ່ງຂ້ອຍຊິຂາຍໄດ້. ໂດຍ. ຖ້າຜູ້ໃຫຍ່ເພິ່ນບໍ່ອະນຸຍາດ ເຖິງເຂົາຊິບໍ່ໃຫ້ຢູ່ ຜູ້ໃຫຍ່ເພິ່ນບໍ່ອະນຸຍາດໃຫ້ຂາຍ ກໍຄືວ່າຂ້ອຍຂາຍບໍ່ໄດ້ຄືເກົ່າ. ເພາະວ່າເຮົາກໍດີໃຈຄືກັນ ເພາະວ່າເຮົາບໍ່ເຄີຍມີເຮືອນມີຊານມາກ່ອນຫັ້ນນະ. ແຕ່ກີ້ແຕ່ກ່ອນກໍຄືວ່ານອນຕາມເຄືອຕາມອັນນັ້ນອັນນີ້ ກໍຜູ້ໃຫຍ່ເພິ່ນມາສ້າງໃຫ້ຢູ່ ແລ້ວກໍມີແຕ່ວ່າຂອບບຸນຂອບຄຸນເດີ ຜູ້ໃຫຍ່ທີ່ມາສ້າງໃຫ້ເຮົາ. ໂດຍ. ແບບວ່າໃຫ້ເຮົາມີຫັ້ນນະ. ຖ້າບໍ່ມີຜູ້ໃຫຍ່ເພິ່ນກໍໜ້າຈະບໍ່ມີສ່ຳນີ້ດອກ. ເຈົ້າກໍຄືຊິນອນຢູ່ໃນເຄືອ ຄືຊິນອນໃນນ້ຳເຄືອຫັ້ນຄືເກົ່າຫັ້ນແຫຼະ. ຈັກຊິເປັນແນວໃດເນາະ. ແມ່ນແຫຼະ. ຖ້າເກີດວ່າບໍ່ມີບ່າວພອນ ບ່າວຫຼ້າ ບ່າວສັນຍາ ກໍຄື ສາວບຸນ ເຈົ້າກໍບໍ່ໄດ້ເຮືອນນັ້ນ. ກໍຄືເກົ່າຫັ້ນແຫຼະ ນະ. ຄັນຊັ້ນລະກະ ຂອບຄຸນ ຂອບມົກຂອບໃຈເພິ່ນຊັ້ນລະ. ຂອບບຸນຂອບຄຸນບ່າວສັນຍາ ແລ້ວກໍບ່າວພອນ ແລ້ວກໍອ້າຍໆຫຼາຍໆຄົນຫັ້ນແຫຼະ ທີ່ວ່າມາຖ່າຍຂ້ອຍຫັ້ນແຫຼະ. ຈົນຂ້ອຍໄດ້ເຮືອນເນາະ. ຈົນຂ້ອຍໄດ້ເຮືອນຫັ້ນແຫຼະ. ຂໍໃຫ້ເຂົາຫັ້ນຖ່າຍຄລິບໃນໃສກໍຂໍໃຫ້ເຂົາມີແບບວ່າຍອດວິວ ເຂົາກໍຂໍໃຫ້ຂຶ້ນຫັ້ນນະ. ໂດຍ ໂດຍ ໂດຍ. ແມ່ນ ແລະ ນີ້ແຫຼະ ຄືອັນການໃຫ້ອະໄພກັນ ຄືເປັນສິ່ງທີ່ດີເນາະ. ແມ່ນແຫຼະ. ຄັນຖ້າວ່າຂ້ອຍເວົ້າຜິດໝ່ອງໃດກໍຂ້ອຍຂໍໂທດຂໍອະໄພນຳຫຼາຍໆ. ເປັນອ້າຍ ຫຼືວ່າເປັນ FC ກໍ ເພິ່ນກໍເປັນອ້າຍ ເພິ່ນກໍໄດ້ເຂົ້າມາຊ່ອຍເຫຼືອເຈົ້າ ກໍຄືຢາກເຫັນຊີວິດນ້ອງດີຂຶ້ນເນາະ. ແມ່ນແຫຼະ. ລາງເທື່ອແບບ ສົມມຸດວ່າເພິ່ນລົງໄມ້ລົງມືກັບເຈົ້າ ກໍຄືແບບເຮົາເປັນມະນຸດ ເຮົາກໍມີຄວາມຢາກຮ້າຍເນາະ. ແມ່ນແຫຼະ. ຂ້ອຍກໍຊິບໍ່ໄດ້ຢາກເອົາເລື່ອງອີ່ຫຍັງດອກ. ຄັນຄືເຂົາເວົ້າວ່າໃຫ້ມັນຈົບໄປກໍຈົບ ຊິວ່າຈັ່ງໃດ? ບໍ່ໄດ້ຢາກເອົາເລື່ອງ. ແບບວ່າບໍ່ໄດ້ຢາກຍາກຫັ້ນນະ ຮັກແພງກັນຄືເກົ່າ. ໂດຍ ເອື້ອຍແຫຼະກໍຢາກບອກເຈົ້າ. ແມ່ນແຫຼະ. ຄືອັນທີ່ເຂົາວ່າພອນເພິ່ນຮ້າຍເຈົ້ານະ ຂະໜາດເອື້ອຍ ແຫຼະເຖິງຜິດບໍ່ຜິດກໍຢ່າມັນ. ເອີ ຂະໜາດເອື້ອຍແຫຼະເດ້ຍັງ ໃຫ້ຮັກແພງກັນຄືເກົ່າຫັ້ນແຫຼະ. ເອີ ລູກເຮັດຜິດເອື້ອຍແຫຼະກໍຍັງຮ້າຍ ອັນນີ້ຄືກັນ. ແມ່ນ ເພິ່ນກໍຄິດເຫັນເຈົ້າເປັນນ້ອງເປັນນົງ ເພິ່ນກໍເລີຍຮ້າຍເຈົ້າ ແບບຢາກໃຫ້ເຈົ້າຫາປັບປຸງຕົວເອງ ຢາກໃຫ້ເຈົ້າແບບມີຊີວິດທີ່ດີຂຶ້ນເນາະ ຢາກໃຫ້ຜູ້ໃຫຍ່ທີ່ເພິ່ນເຮັດເຮືອນໃຫ້ເຈົ້າຫາແບບເຫັນຊີວິດເຈົ້າດີຂຶ້ນຫັ້ນນະເບີຍ. ແມ່ນ ຜູ້ໃດກໍເປັນຫ່ວງເຈົ້າເນາະ. ແມ່ນ ມີແຕ່ວ່າໃຫ້ຮັກແພງກັນຄືເກົ່າຫັ້ນແຫຼະ. ເອົາ ອັນ ແລ້ວກະຂໍໂທດອ້າຍໆຫຼາຍໆຄົນທີ່ວ່າຫັ້ນນ້ອງເວົ້າຜິດອີ່ຫຍັງ ກະຂໍໂທດຂໍອະໄພນຳຫຼາຍໆ ບ່າວສັນຍາ ຫຼືວ່າຫຼາຍໆຄົນນະ ທີ່ວ່າມາຊ່ວຍຂ້ອຍຕັ້ງແຕ່ເລີ່ມຕົ້ນມານະ. ຂ້ອຍຂໍໂທດຫຼາຍໆທີ່ ຄັນວ່າຂ້ອຍເວົ້າຜິດອີ່ຫຍັງກະ ຄັນວ່າໃຫ້ອະໄພໄດ້ກໍໃຫ້ ໃຫ້ອະໄພບໍ່ໄດ້ກໍຄືວ່າຫັ້ນແຫຼະ ກໍຄືວ່າຊິບໍ່ມີຜິດອີ່ຫຍັງດອກ ວ່າຜິດກະເດຍກະດໍກໍບໍ່ມີນະ. ແບບວ່າຂ້ອຍກໍແມ່ນຢູ່ ຕັ້ງແຕ່ຫຼັງຜ່ານມາບໍ່ເຄີຍຟັງໃຜ ແຕ່ຕອນນີ້ຂ້ອຍກໍປັບຕົວເອງແລ້ວເດ້. ປັບຕົວເອງ ເຮັດ ເຮົາກໍຊິແບບວ່າປ່ຽນເນາະ. ແມ່ນ ປ່ຽນໄປເລື້ອຍໆຫັ້ນແຫຼະ. ປ່ຽນໄປເລື້ອຍໆແບບນີ້ຫັ້ນນະ ແຕ່ວ່າຂໍກຳລັງໃຈຈາກພໍ່ແມ່ພີ່ນ້ອງ FC ເນາະ. ແມ່ນແຫຼະ. ແຕ່ ກໍບໍ່ໃຫ້ຄຽດ ບໍ່ໃຫ້ຊັງນ້ອງອາເບີຍຄືເກົ່າເດີ ພໍ່ແມ່ພີ່ນ້ອງ. ມີແຕ່ຄັນກັບເມືອກະ ຫຼາຍໆທ່ານ ເຂົາວ່າຂ້ອຍເວົ້າຫຍັງຜິດກໍຂໍໂທດ ໂດຍ ຂໍອະໄພນຳຫຼາຍໆ ແຕ່ຫຼັງຜ່ານມາກໍ ໂດຍ ມີຄວາມກ້າວຮ້າວແບບນີ້ເນາະ ແບບເວົ້າກະແຂງແດ່ເນາະເບີຍເນາະ. ແມ່ນແຫຼະ ຄົນເຮົາມັນມີບາງທີກໍອາດຈະຮ້າຍແດ່ກໍມີ ບາງທີກໍຊິດີ. ເພາະວ່າຄືນ້ອງນີ້ກໍບໍ່ໄດ້ຢູ່ໃນຄອບຄົວທີ່ແບບວ່າອົບອຸ່ນ ແລ້ວກໍບໍ່ໄດ້ມີຜູ້ບອກຜູ້ສອນ ສອກໜັງສືກໍບໍ່ໄດ້ອ່ານ ບໍ່ໄດ້ຮຽນນຳໝູ່ ກໍເລີຍວ່າບໍ່ຈັກ ໂດຍ ທີ່ສູງທີ່ຕ່ຳຫັ້ນນະ. ບາງທີ ແຕ່ລາງທີລາງເທື່ອກໍບານຮູ້ກໍຮູ້. ໂດຍ ແບບວ່າເວົ້າຄືເຮົາເຈົ້າຂ້ອຍນີ້ກໍຮູ້ຄືກັນ ແຕ່ວ່າຄັນເຂົ້າເມືອງນີ້ຂ້ອຍນີ້ແຫຼະຊິບໍ່ລອດກ່ອນໝູ່ ບໍ່ຮູ້ຈັກ. ບໍ່ຮູ້ຈັກອັນໄປຫັ້ນໄປນີ້ແຫຼະເນາະ. ແມ່ນ ບໍ່ໄດ້ອ່ານໜັງສືບໍ່ເປັນ ແກແມ່ນແຫຼະ. ແມ້ແຕ່ປ້າຍໃນນຳທາງຊື່ໆ ຍັງອ່ານບໍ່ເປັນເລີຍ ວ່າມັນໄປໃສໄປໃສຫັ້ນນະ. ຫຼິ້ນໂທລະສັບກໍງົມໄປບໍ ບໍ່ເປັນແຫຼະ ອ່ານກໍເນາະ. ແມ່ນແຫຼະ. ບໍ່ໄດ້ຮູ້ອີ່ຫຍັງນຳໝູ່ ແບບໃຊ້ຊົງຈຳຊື່ ຂະໜາດຜູ້ອັນບ່າວນ້ອຍສາວແຫຼ້ຮຽນໜັງສືກໍຍັງອັນລືມໄດ໋ ຍັງຈຳບໍ່ດີໄດ໋ ຂະໜາດວ່າ ແມ່ນແຫຼະ ຜູ້ຮຽນເປັນ ອ່ານໄດ້ຂຽນເປັນ. ເຊີນເຈົ້າຮຽນບໍ່ເປັນ ບໍ່ໄດ້ອ່ານໜັງສືເດ້ ໂອ້ຍ ແຮງແລ້ວແລ້ວ. ແມ່ນ. ມື້ນີ້ເຈົ້າມາເຮືອນເອື້ອຍແຫຼ້ນີ້ ເຈົ້າມາຢາກເຮັດງານໄດ໋ພີ່ນ້ອງເອີຍ ຂໍ ແມ່ນ ຢາກເຮັດວຽກເນາະ. ໂດຍ ມາກວາດຖ່ານໃຫ້ ມາກວາດຖ່ານ ບ່າວນ້ອຍ ຢາກໄດ້ເງິນເນາະ ກັບບ້ານ ແມ່ນ ບັດນີ້ພໍໄດ້ຊື້. ກັບໄປບັດນີ້ກໍເລີ່ມຕົ້ນໃໝ່ເດີ ອ້າຍຊິບອກເດີ. ແມ່ນແຫຼະ ສິ່ງໃດມັນຜິດພາດ ມີແຕ່ຊິປັບຕົວເອງຫັ້ນແຫຼະ. ເລີ່ມຕົ້ນໃໝ່ ທັງເຈົ້າແລະເມຍກໍໄດ້. ໂດຍ ຊິປັບໃຫ້ມັນດີກວ່າເກົ່ານະ ເວົ້າຫຍັງ. ໂດຍ ເລີ່ມຕົ້ນໃໝ່. ແຕ່ເກົ່າກໍຮູ້ຢູ່ວ່າເຮົາກໍດີຢູ່ ແມ່ນວ່າບໍ່ດີ ແຕ່ກໍ ໂດຍ ຢ້ານມັນຍັງບໍ່ດີ ດີບໍ່ພໍອີກນະ. ຊິປັບເອົາລົງອີກກວ່າຫັ້ນອີກ ເອົ້າ ມາແລ້ວກໍຊິເຮັດອີ່ຫຍັງບໍ່ເປັນແລ້ວ ປັບອັນນີ້ລະ. ຄຳຄືວ່າຈະຄືເຂົາເຈົ້າເວົ້າ ແບບເຈົ້າໄປຕິດໜີ້ຕິດສິນບັດນີ້. ແມ່ນແຫຼະ. ມັນແບບວ່າກິນເຫຼົ້າກິນເບຍ ມັນເຫິງແລ້ວ. ເອີ ກິນເຫຼົ້າກິນເບຍມັນບໍ່ໄດ້ອີ່ມຄືກິນເຂົ້າ ເອື້ອຍແຫຼະ ຢາກໃຫ້ຕັດໄປ ໂຕນີ້ບໍ່ກິນກໍຢ່າ ໂຕນີ້ຫາ ມີແຕ່ເຮົາຊື້ຂອງກິນມາກິນກັບເຂົ້າ. ຕັ້ງແຕ່ເຫິງແລ້ວ ແບບວ່າຖິ້ມໝົດແລ້ວນະ ນິໄສຊຸມນັ້ນ. ກໍຄືວ່າປ່ຽນຂຶ້ນມາໃໝ່ໝົດ. ດີແລ້ວ ເອື້ອຍແຫຼະກໍຢາກເຫັນຊີວິດເຈົ້າດີຂຶ້ນນັ້ນແຫຼະ. ແມ່ນຢູ່ ເອື້ອຍແຫຼະບໍ່ໄດ້ໄປຖ່າຍຄລິບເຈົ້າ ແຕ່ ກໍຖາມລູກຖາມເມຍ ແຕ່ເມຍບໍ່ຢູ່ນຳນີ້ບໍ່ໄດ້ໄປໃສ. ແມ່ນບໍ່? ບາງເທື່ອມີວຽກກໍເຮັດ ບໍ່ມີວຽກກໍ ເມຍຊິເຮັດກໍເຮັດ ບໍ່ເຮັດກໍຢ່ານະ ສຳລັບວຽກໃນເຮືອນ. ໂດຍ. ເຮົາມາຕັ້ງແຕ່ໄປແກ່ພື້ນເຕົາ ບາງເທື່ອເມຍບໍ່ໜຶ້ງເຂົ້າ ເຮົາເມືອກໍໜຶ້ງ. ເມຍວ່າຂ້ອຍເຈັບມື ຂ້ອຍບໍ່ໄດ້ຊັກຜ້າ ເມືອມາເຮົາກໍຊັກຄືເກົ່າ. ເຮົາກໍບໍ່ໄດ້ເວົ້າ ບໍ່ໄດ້ຈົ່ມໃຫ້ເມຍ ແລ້ວກໍບໍ່ໄດ້ຈົ່ມໃຫ້ອ້າຍໆຜູ້ຢູ່ໃນເຮືອນ. ເຈົ້າ ແບບວ່າ ເຈົ້າເຮັດເຕົາບໍ່ເບີຍຢູ່ພຸ້ນ? ແມ່ນ. ເຈົ້າ ອັນເຈົ້າເອົາໄມ້ໃນໃສຊະ? ໄມ້ລຸງແຖວຫັ້ນຫັ້ນແຫຼະ. ເອີ ເຈົ້າບໍ່ໄດ້ໄປລັກ ອັນນີ້ຫາຄືໄມ້ລຸງເຈົ້າເອງ. ແມ່ນ ໄມ້ທີ່ມັນຕາຍບັດນີ້ເນາະ. ແມ່ນ. ອໍ ໄມ້ຕາຍແລ້ວມາຕັດເອົາ. ກໍຄືວ່າຍັງບໍ່ເຫັນລຸງ ຄັນເຫັນກໍໜ້າຈະບອກລາວແດ່. ແຕ່ວ່າໄມ້ມັນຕາຍໃນໄຮ່ໃນນາບັດນີ້ເນາະ. ແມ່ນ. ແຕ່ວ່າແນວໃດກໍຢ່າ ຄະແນນວ່າເຈົ້າເມືອນີ້ ແມ່ນ ເຮົາກໍປ່ຽນ ຄະແນນເຮົາຢາກໄດ້ໄມ້ຂອງເພິ່ນແມ້ແຕ່ນ້ອຍໆໜຶ່ງ ເຮົາກໍບອກເພິ່ນເດີລະບັດນີ້ເດີ. ແມ່ນ. ຄັນເຫັນລຸງຂ້ອຍ ກໍບອກເພິ່ນ ຂໍເພິ່ນ. ແມ່ນແຫຼະ. ແບບວ່າຕິດຕໍ່ຫາລາວກໍຕິດຕໍ່ບໍ່ໄດ້. ເອີ ເພິ່ນບໍ່ໄດ້ຢູ່ໃນບ້ານ. ແຕ່ລາວກໍບໍ່ຮ້າຍດອກ ແບບວ່າລາວເຄີຍບອກຢູ່ ຢາກເຮັດຫຍັງກໍເຮັດໂລດ. ຄືເປັນທີ່ດິນເປັນຫຍັງກໍຫັ້ນ ຢາກປູກຜັກປູກຫຍ້າກໍປູກໂລດ ເຮົາບໍ່ໄດ້ເອົາເດ້. ເຮົາປູກກິນຊື່ໆ ປູກໂລດລາວ. ຄະແນນຊ້ຳເຮັດ ແມ້ແຕ່ນາຢູ່ລຸ່ມໆເຮືອນເຮົາກໍລາວໃຫ້ 20 ຄະແນນດຸ 20 ຄະແນນມີລົດເຮັດມີນັ້ນເນາະ. ແມ່ນແຫຼະ. ເຮັດກິນຊື່ໆ ເຮົາບໍ່ໄດ້ເອົາ. ສ້າງນີ້ແຫຼະ ສ້າງເຮັດກິນກັບລູກກັບເມຍ. ມັນເປັນນາຮ້າງແລ້ວ ແບບເຂົາເຈົ້າບໍ່ໄດ້ເຮັດເຫິງແລ້ວມັນຮ້າງ. ແລ້ວເປັນນານາເດ້ແມ່? ນາເຮືອ. ນາເຮືອ. ນີ້ແຫຼະພີ່ນ້ອງເອີຍ ກະຈ່າງແລ້ວບັດນີ້ເນາະ. ແມ່ນ. ສະຫຼຸບແລ້ວເຈົ້າບໍ່ໄດ້ຢາກຂາຍດິນຫັ້ນນະ? ບໍ່ໄດ້ຢາກຂາຍເຮືອນ. ເຈົ້າກໍຮັກກະແພງໃນສິ່ງທີ່ຜູ້ໃຫຍ່ຊື້ໃຫ້ເຈົ້າ ເຮັດໃຫ້ເຈົ້າເນາະ. ສິ່ງທີ່ຜູ້ໃຫຍ່ເພິ່ນໃຫ້ຫັ້ນ ແມ້ແຕ່ເຂັມເຫຼັ້ມໜຶ່ງກໍມີຄຸນຄ່າ. ມີຄຸນຄ່າ. ໂດຍ. ແບບວ່າບໍ່ຄິດຢາກແບບວ່າຢາກຂາຍຢາກຫຍັງ. ເອື້ອຍໄດ້ຍິນເຂົາເວົ້າວ່າ ຄືເຂົາວ່າ ອັນເຈົ້າຢາກຈູດເຮືອນ ເຮົາເວົ້າດູອາເບີຍໂຕນີ້ຫາອາເບີຍ. ຢາກຈູດເຮືອນ ເຮົາເວລາຜິດກັບເມຍ ຂ້ອຍຂູ່ໃສ່ເມຍ ຂ້ອຍເວົ້າອີ່ຫຼີນີ້ ເຮົາກໍຍອມຮັບ. ແບບວ່າເວົ້າປະຊົດຊື່ໆ. ເວົ້າປະຊົດຊື່ໆ ເລື່ອງຈູດຫັ້ນບໍ່ກ້າດອກ ຈ້າງ 20 ລ້ານຍັງບໍ່ຈູດ. ເວົ້າອີ່ຫຼີ ເລື່ອງຊິຈູດອີ່ຫຼີນະ ແຕ່ເວລາເຮົາຮ້າຍ ແບບວ່າອາລົມເຮົາຂຶ້ນ ເວົ້າປະຊົດຊື່ໆເນາະ. ເວົ້າລະບາຍອາລົມຫັ້ນແຫຼະ ແຕ່ເລື່ອງຕົບເລື່ອງຕີເມຍບໍ່ເຄີຍຕີຈັກເທື່ອ. ແມ່ນບໍ່? ເວ້ນແຕ່ວ່າຂູ່ວ່າຢາກຈູດເຮືອນຈູດຊານ ແລ້ວກໍຍ່າງໜີແລ້ວບັດນີ້ ບັດຈົນເຊົາດີແຫຼະ ເຊົາຄຽດພຸ້ນແຫຼະ ກໍຊິມາເຮືອນ ມາບໍ່ເກີນ 2 ຊົ່ວໂມງກໍເຊົາແລ້ວເດ້ ຄຽດກໍມາ. ດີແລ້ວ. ເມືອແລ້ວກໍຢູ່ຄືເກົ່າຫັ້ນແຫຼະ. ດີແລ້ວ ເວລາລາວຮ້າຍແລ້ວລາວຍ່າງໜີຫັ້ນນະ. ບໍ່ເຄີຍຕົບບໍ່ເຄີຍຕີເມຍ. ມີແຕ່ວຽກລາວເຮັດ ເຮົາເຮັດ ເຮົາບໍ່ໄດ້ ອັນເຖິງລາວເຮັດ ເຖິງລາວ ເຮົາບໍ່ໄດ້ເຮັດ ລາວເຮັດໝົດທຸກສິ່ງທຸກຢ່າງ. ເຮົາໄດ້ເຮັດວຽກໃນເຮືອນໃນຊານ ກໍເຮົາມາແຕ່ເຮັດວຽກ ເຮົາເຮັດຄືເກົ່າ ແຕ່ວ່າມີແຕ່ນອນຢູ່ ເຮົາກໍບໍ່ໄດ້ຄິດວຽກວ່າຫຍັງ. ເຈົ້າກໍຫາຢູ່ຫາກິນແລ້ວວ່າຢູ່ພຸ້ນຫາ? ຫາແຫຼະ ກາງຄືນກໍໄປຫາການບາງເທື່ອ. ມີການຄຽດ ການຄຽດກັນ ກົບກັນຫຍັງໄປແຫຼະເນາະ. ແມ່ນ. ແມ້ແຕ່ປີໃໝ່ເຂົາໄປຫຼິ້ນ ຂ້ອຍກໍຍັງບໍ່ໄດ້ໄປນຳໝູ່ນະ. ຢູ່ແຕ່ໃນ ຕັ້ງແຕ່ໄດ້ມາຍັງ ເລື່ອງປີໃໝ່ ເລື່ອງສົງການ ຫາກໍປີກາຍນີ້. ຄືຕັ້ງແຕ່ເຈົ້າບໍ່ທັນເອົາເມຍຫາເຈົ້າໄປແມ່ນບໍ່? ບໍ່ເຄີຍໄປ. ອັນເຈົ້າ ມີແຕ່ຢູ່ປ່າ. ມີແຕ່ຢູ່ປ່າບໍ່? ເຈົ້າຢູ່ປ່າ ບໍ່ເຄີຍເຫັນທາງເມືອງບາດນີ້. ເຈົ້າຢູ່ປ່ານະຈັກເດືອນອາເບີຍ? ຈັກເດືອນຈັກປີເຈົ້າຢູ່ປ່ານະ? ປີກາຍນີ້ຂ້ອຍໄດ້ໄປສົງການ. ຕອນໃດຊະເຈົ້າໄປກິນເຫຼົ້າກິນເບຍ ເຂົາເຈົ້າວ່າເຈົ້າຕິດໜີ້ 3 ລ້ານ 4 ລ້ານນະ? ບໍ່ຮອດ 3 ລ້ານ 4 ລ້ານ 4 ແສນ 5 ແສນ. 4 5 ແສນ. ແມ່ນ. ຢ້ານວ່າເຈົ້າຊື້ ເຂົາວ່າຢາກໃຫ້ຂ້ອຍເສຍຫັ້ນ 4 ລ້ານ 5 ລ້ານ ກໍເລີຍວ່າອີ່ແມ່ກໍວ່າບໍ່ຕ້ອງເສຍໃຫ້ມັນຫຼາຍປານຫັ້ນ ມັນເຫຼືອເຊື່ອ ບໍ່ມີໃຜກ້າໃຫ້ຕິດດອກ ມັນຫຼາຍປານ. ເຈົ້າກໍຈື່ບໍ່ ກິນຖ້າມັນຈະແກັດອັນເບຍນະ? ຈື່ຫັ້ນແຫຼະ ຄັນຢ່າງໝົດກໍແກັດໜຶ່ງ ແບບຊື້ຍ່ອຍ ແບບວ່າຊື້ເທື່ອໜຶ່ງຫັ້ນກໍເອົາເຄິ່ງແກັດ ບາດແລ້ວກໍຄືມື້ອື່ນກໍເຄິ່ງ. ມັນບໍ່ໝົດຫັ້ນ ສອງສາມແກັດຊັ້ນນະ ວ່າແບບນັ້ນ. ໄອ້ນ້ອຍແຮງກະເຕັກແລ້ວ ປອງດຽວກໍຊິຕາຍແຫຼະໄອ້ນ້ອຍນະ. ອ້າຍແຮງບໍ່ໄດ້ ປີກາຍນີ້ແຫຼະ ອ້າຍແຮງບໍ່ໄດ້ກິນເຫຼົ້າກິນເບຍແລ້ວ ອ້າຍ ຢາກໍຍັງບໍ່ໄດ້ສູບເດ້. ບໍ່ຈັກປີໃໝ່ ບໍ່ຈັກບຸນສົງການ ບໍ່ຈັກບຸນ ເຈົ້າຢ່າກິນຈັກເທື່ອເດີອາເບີຍ ບັດນີ້ເດີ. ແມ່ນ. ລາບຈື່ ເຫັນບໍ່ ປັນຫາເວລາກິນແລ້ວມັນບໍ່ໄດ້ສ້າງຜົນດີເນາະແມ່ ມັນມີແຕ່ຜົນເສຍ. ມີແຕ່ຜົນເສຍ ເຫັນບໍ່ ຄືວ່າຖິ້ມມັນແຫຼະ ມີແຕ່ປີກາຍນີ້ ວິດປີກາຍນີ້ກັບປີນີ້ມາເອົາເມຍນີ້ກໍບໍ່ໄດ້ໄປໃສ. ຄັນເລີກໄດ້ແຫຼະເລີກເບິດເດີ. ເລີກໝົດແຫຼະ ສິ່ງທີ່ມຶນເມົາເດີ. ມີແຕ່ຂ້ອຍເລີກບໍ່ໄດ້ກໍຄືຢາສູບ. ຢາສູບ ຢາມ້າເດ້. ຢາມ້າບໍ່ໄດ້ເຄີຍສູບ. ດີ ດີເດີ. ເຄີຍສູບຢູ່ເວົ້າ. ແຕ່ເຫິງຫັ້ນເຄີຍຢູ່ ດຽວນີ້ຫັ້ນບໍ່ເຄີຍແລ້ວ ເລີກແລ້ວ. ຄັນວ່າເລີກໄດ້ບໍ່ຕ້ອງສູບຢາເດີ. ແມ່ນແຫຼະ. ອ້າຍນ້ອຍຍັງບໍ່ໄດ້ສູບຢາເດ້. ອ້າຍນ້ອຍເລີກບໍ່ໄດ້ເລື່ອງຢານະ ບໍ່ຍອມຮັບວ່າມັນຍັງເລີກບໍ່ໄດ້. ຫາວິທີເດີ ຄັນຢາກເລີກ ກໍໃນໃຈຢາກເລີກບໍ່ ໃນໃຈ? ອ້າຍຊິຖາມ. ກໍຢາກເລີກ ໃນໃຈ ແຕ່ມັນເລີກບໍ່ໄດ້. ຢາກເລີກແຕ່ເລີກບໍ່ໄດ້ເນາະ. ແມ່ນແຫຼະ. ໂຕນີ້ຕ້ອງ ຄັນບໍ່ມີກໍຄືວ່າຫັ້ນແຫຼະ ຢາກກໍຢູ່. ໂຕນີ້ຕ້ອງຄົ້ນຄວ້າອີກພີ່ນ້ອງເອີຍ ໂຕນີ້ຫາ ຫາວິທີແກ້ອີກ. ບໍ່ຕົວະບໍ່ອຳອີກ ຢາສູບນີ້ຕ້ອງສູບ ແຕ່ຫັ້ນບໍ່ໄດ້ເຮັດວຽກນີ້ ສອງມື້ ສາມມື້ ສີ່ມື້ກໍສູບບໍ່ເບິດ. ຄັນເຮັດວຽກລະມື້ລະສອງ ບາງເທື່ອກໍບໍ່ໝົດຄືກັນ ຫັ້ນເຮັດອີ່ຫຼີລະເບິດ ແບບບໍ່ໄດ້ຈື່ໄດ້ນັ່ງລະແຫຼະ. ຕ້ອງເຮັດວຽກ ຄັນບໍ່ໄດ້ເຮັດວຽກແບບນີ້ ບໍ່ມີຢາກໍ ລາງເທື່ອກໍຢູ່ໄດ້ ຄືມື້ນີ້ກໍບໍ່ໄດ້ສູບ. ບໍ່ໄດ້ສູບຈັກຊອງບໍ່ມື້ນີ້? ບໍ່. ບໍ່ໄດ້ມີເງິນຊື້ຢູ່ຫາ ບໍ່ເຫັນເປັນຫຍັງ. ແມ່ນແຫຼະ ກິນເຂົ້າ ກິນແຕ່ເຂົ້າແລ້ວ. ນີ້ແຫຼະ ຕັ້ງອົກຕັ້ງໃຈເດີ ເບີຍເດີ ບັດນີ້ເດີ. ແມ່ນແຫຼະ. ອັນຕູ້ສິດມາສົ່ງເຈົ້າວັນພຸດນີ້ ແລ້ວກໍຢາກເຫັນເຈົ້າຕັ້ງອົກຕັ້ງໃຈ ຍາມທຸກນັ້ນນະ ເພິ່ນບໍ່ໄດ້ວ່າພີ່ນ້ອງໄດ້ເນາະແມ່ເນາະ. ມື້ຮືວັນພຸດເດີ. ແມ່ນແຫຼະ. ຕູ້ສິດ ແລ້ວກໍບ່າວນ້ອຍ ແລ້ວກໍສາວແຫຼ້ ຊິເດີນທາງໄປສົ່ງເຈົ້າ. ແມ່ນ. ກັບເມືອບາດນີ້ເລີ່ມຕົ້ນໃໝ່ເດີ. ເລີ່ມຕົ້ນໃໝ່. ເລີ່ມຕົ້ນໃໝ່ ຊີວິດໃໝ່ ເອົາໃໝ່ເດີ ປີໃໝ່ແລ້ວເດ້ນີ້. ປີໃໝ່ແລ້ວ ມັນບໍ່ໄດ້ແມ່ນປີເກົ່າແລ້ວ. ບໍ່ແມ່ນປີເກົ່າ ເລີ່ມໃໝ່ ເອົາໃໝ່ ລຸກໃໝ່. ຊຸມໂຕໂຊກດີ ມີຫຍັງມີຜູ້ຊ່ວຍ ທຸກຜູ້ມີຜູ້ຊ່ວຍ. ຄືອ້າຍນີ້ບໍ່ໄດ້ມີຫຍັງໄດ້ ອ້າຍໄດ໋ ສູ້ມາກັບສາວແຫຼ້ນີ້. ມື້ນີ້ ຮືອນເອື້ອຍແຫຼະໃຫຍ່ ນີ້ ບໍ່ໄດ້ຊ່ຳວ່າເຮືອນອາເບີຍເດ້ ເຮືອນເອື້ອຍແຫຼະໃຫຍ່ ນີ້ ແຕ່ກີ້ເຫັນບໍ່ ວ່າແລ້ວເຮືອນ ນີ້ ອາເບີຍ ແຕ່ກີ້ນະ ເຮືອນອ້າຍຢູ່ຕູບຊ່ຳນີ້ ນົກກັງແກນີ້ ສອງຊັ້ນກໍວ່າລວມແລ້ວ ເຮືອນຂ້ອຍມັນຫ້ອງດຽວ ນີ້ເຫັນບໍ່ ຊ່ຳນີ້ແຫຼະອ້າຍຢູ່ແຕ່ກີ້ນີ້ ເປັນໄມ້ຄັກໄດ໋ອາເບີຍ ສູ້ນຳກັນກັບສາວແຫຼ້ ອ້າຍບໍ່ໄດ້ກິນເຫຼົ້າ ບໍ່ໄດ້ສູບຢາໃດ ເອົາຊະ ເຮົາປ່ຽນກັນຊະ ບໍ່ເຄີຍຕີສາວແຫຼ້ເດີ ອ້າຍບໍ່ເຄີຍຕົບ ບໍ່ເຄີຍຕີສາວແຫຼ້ໃດ ແມ່ນແຫຼະ ໂດຍ ຂ້ອຍກໍຄືກັນຫັ້ນແຫຼະ ບໍ່ເຄີຍຕົບ ບໍ່ເຄີຍຕີເມຍ ເລີ່ມໃໝ່ເດີ ປີໃໝ່ເດີ ອ້າຍຊິບອກເດີ ຈັກໜ້ອຍເຈົ້າກໍຫາເງິນໄດ້ ເຈົ້າກໍມີແຕ່ຊື້ຢູ່ຊື້ກິນ ມັນເຫຼືອແລ້ວເຈົ້າກໍເກັບໄວ້ ຈັກໜ້ອຍເຈົ້າມີລູກແຮງກະເຕັກ ອາເບີຍເອີຍ ແມ່ນແຫຼະ ມີລູກຈັກໜ້ອຍພັດລູກອີກເດ້ເນາະ ແພມເພີດ ນົມອີກແລ້ວຈັກໜ້ອຍນີ້ ເຈົ້າຊິໄດ້ເປັນພໍ່ຄົນເດ້ ມື້ໜ້າມື້ໃນ ມີແຕ່ໂຕໃຫຍ່ໆມານີ້ ຕາຢ້ານເວີຍ ໂຢ ຢ່າເຮັດແບບນັ້ນໄໝ ຈັກໜ້ອຍເພິ່ນມີລູກມີເຕົ້າແລ້ວຍາກແລ້ວ ຍັງຊິຢາກໄດ້ຢູ່ບໍ່ລູກ ກໍຍັງຊິເອົາບໍ່ຄັນມີ ພ້ອມແລ້ວຍັງບໍ່ໄດ້ເງິນ ຍັງບໍ່ເອົາ ຍັງບໍ່ເອົາເນາະ ບໍ່ໄດ້ດອກ ແນວໃດຈະວ່າບໍ່ໄດ້ ນອນກາງຄືນກໍນອນຄົນລະສົ້ນ ມັນຊິໄດ້ມາແຕ່ໃສ ມັນບໍ່ໄດ້ປະຕິສຳພັນເນາະ ແມ່ນ ບໍ່ໄດ້ດອກ ລູກຈ້າງກໍຍັງບໍ່ໄດ້ ແບບນີ້ມັນກໍແລ້ວແລ້ວບັດນີ້ເນາະ ມັນກໍແລ້ວແຫຼະ ເມຍບໍ່ ບໍ່ໃກ້ ຫຼືວ່າອາເບີຍບໍ່ໃກ້ເມຍ ສ່ຳກັນ ພາກັນແຕກແຍກເອງເນາະ ນອນຄົນລະມຸມເນາະ ແມ່ນ ຄືຄົນລະໃຈ ຕ້ອງຖາມກັນກ່ອນວ່າ ຄືນນີ້ເຮົາຊິຕຸ້ມຜ້າຫົ່ມນຳກັນ ຫຼືເຮົາຕຸ້ມແຍກ ມາແລ້ວກໍບອກແຫຼະ ບໍ່ໄດ້ກອດ ບໍ່ໄດ້ ມັນມີສອງພື້ນ ບໍ່ຢາກຊ້ອນກັນກໍໄປ ເຈົ້າຕຸ້ມ ເຈົ້າຕຸ້ມແລ້ວຈະໄປນອນແຈຫັ້ນ ແລ້ວມັນຊິມີລູກ ບາດນີ້ເລີ່ມໃໝ່ເດີ ບາດນີ້ປີໃໝ່ ນອນກໍນອນໃກ້ກັນເດີ ໃກ້ກັນກໍບໍ່ເປັນຫຍັງເນາະ ມັນບໍ່ຊັອດຄືໄຟຟ້ານະ ບາດນີ້ໃກ້ກັນເດ້ ເມືອບາດນີ້ເດີ ອ້າຍເມືອສົ່ງ ບາດນີ້ເລີ່ມໃໝ່ ເລີ່ມຕົ້ນໃໝ່ ໄປຫາກິນກໍບໍ່ໄປແລ້ວ ກາງຄືນກາງເວັນຢາກໄປຫາຂຽດກໍໄປກັບເມຍ ກາງຄືນກໍຊິພາເມຍຮຸບໄປການຫັ້ນແຫຼະ ອ້າວ ໄປກາງເວັນມັນບໍ່ໄດ້ກິນຫັ້ນຕິ ມັນບໍ່ໄດ້ບໍ່ ຕ້ອງໄປກາງຄືນ ອໍ ກາງຄືນເລີຍ ມັນອອກເນາະ ຢູ່ພຸ້ນເດ້ ຢູ່ພຸ້ນເດ້ ມີຫຍັງແບບວ່າຫາຢູ່ຫາກິນນະເບີຍ ອັນ ແບບວ່າເຮັດວຽກເຮັດງານບໍ່ມີບໍ່ຢູ່ພຸ້ນ ບໍ່ມີ ແບບເຂົາເຈົ້າບໍ່ຄ່ອຍຈ້າງ ອັນເຮັດມີແຕ່ເຮັດອາຊີບເປັນຂອງຕົວເອງ ມີແຕ່ ທ່ານນັ້ນແຫຼະ ກໍໄມ່ຫຼັບໄມ່ນອນ ໄມ່ນອນ ມີແຕ່ຫັ້ນແຫຼະ ຊິແນະນຳຊຸມເຈົ້າເດີ ເອົາໃຫ້ຊຸມເຈົ້າປູກໝາກແຕງເດີ ປູກແລ້ວເດ້ ປູກເທື່ອໜຶ່ງ ໝາກແຕງ ໝາກເຂືອ ແຕ່ກໍເມຍຫັ້ນ ແບບວ່າເມຍກໍບໍ່ໄດ້ຢາກເບິ່ງນະສວນນະ ນັ້ນເບິ່ງເດີໃຈ ມັນຂຶ້ນນີ້ ສ່ຳນີ້ໝົດແຫຼະ ປູກ ມັນຂຶ້ນສ່ຳນີ້ຫາ ເຮົາຊື້ປຸຍຂາວມາໃສ່ ແລ້ວເຮົາຈີ້ມທາງຂ້າງມັນຫາໃສ່ ບັກກວ້າງໆໜຶ່ງ ຂ້ອຍຢາກວ່າສ່ຳນີ້ຫາສ່ຳພຸ້ນແຫຼະ ສອງສາມແຖວປູກໝາກແຕງ ຊັ້ນກໍໄດ້ຂາຍແລ້ວຫາ ບໍ່ໄດ້ເອົາລົງໄປຂາຍ ເຮັດໄປເຮັດມາໝົດແບກິນບັດນີ້ ບໍ່ມີຮົ້ວບໍ່? ບໍ່ມີຮົ້ວບໍ່? ຮົ້ວກໍມີຄືກັນ ຂ້ອຍກໍຈີ້ມໄປນຳແຫຼະ ຮົ້ວຫັ້ນ ຢາກໃຫ້ເພິ່ນເຜົາແດ່ ແບບວ່າເວລາແບເຂົ້າຫັ້ນນະ ຈັກມັນເຂົ້າຕອນໃດເພິ່ນວ່າ ແລ້ວແບກິນໝົດ ແຈມຕະຫຼອດ ຂ້ອຍຊິຫາຍກໍຫາຍບໍ່ເປັນ ບັດນີ້ແນມໄປທາງສວນໝົດ ແຊມທີ່ ຜັກສະຫຼັດ ຜັກສະຫຼັດ ແລ້ວກໍຜັກບົ້ງໝົດ ໝົດສູງໄປແລ້ວ ມັນກິນໝົດ ຜັກກາດກໍໝົດແລ້ວ ປານນີ້ຫາບໍ່ເຫຼືອຈັກກົກແລ້ວ ຜັກກາດກໍສອງຂະໜານ ສາມຂະໜານ ຈັກກະດຸເນາະ ຈັກກະດຸເນາະ ແມ່ນ ຕ່າງຄົນຕ່າງດຸເນາະ ຫາຢູ່ຫາກິນ ໄປຫາແບກໄມ້ຫັ້ນ ຖາມຜູ້ນີ້ ສາມມື້ສາມຄືນບໍ່ໄດ້ນອນ ເຮັດແນວໃດ ໄປເລີຍໆ ຈັກ ຈຸຜູ້ນີ້ຈົ່ມວ່າ ກາງເວັນເຈົ້າກໍບໍ່ນອນ ກາງຄືນເຈົ້າບໍ່ນອນ ແລ້ວເຈົ້າຊິປະຂ້ອຍນອນນຳໃຜໃນຫ້ອງ ເພິ່ນວ່າ ກໍໄອ້ແກ້ວຜູ້ຢູ່ໃກ້ໆຫັ້ນຈົນລົງຫົວເອົາຊື່ໆ ຂ້ອຍກໍແບບວ່າໄປເລີຍໆ ແບບບໍ່ຄິດຢາກນອນ ຕອນເມຍໄປຢູ່ນຳແຕ່ວິດປິດຫັ້ນ ໄປຫາແບກໄມ້ແບກຕອກ ໄປຫາເຮັດສວນພຸ້ນແຫຼະ ເມຍຈົ່ມແຕ່ຢາກໄດ້ສວນ ໄປຫາເຮັດສວນຈົນໄດ້ ສາມມື້ສຳເລັດ ຂ້ອຍເຮັດສວນ ແມ່ນ ສາມມື້ ທັງຂຸດຫຼຸມໃຫ້ເມຍແດ່ ຂຸດຫຼຸມໃຫ້ປູກຜັກ ແຕ່ກໍບັດແບກິນກໍບໍ່ໄດ້ໃຫ້ເມຍຈັກຄຳ ມີແຕ່ພື້ນທີ່ມັນແຄບໆນີ້ ຄືວ່າມີຕາໜ່າງຢູ່ອາເບີຍ ຄັນສັ່ງກໍປູກໃນເຮືອນກໍໄດ້ ນີ້ປູກຢູ່ນອກ ປູກໃນເຮືອນກໍປູກໄດ້ຢູ່ ແຕ່ເກົ່າມັນຄາ ແບບວ່າຄາກະຕ໊ອບກະເຈົ້ານະ ບັດນີ້ເຈົ້າກໍປູກແຖວແຄມຮົ້ວໄດ້ອ້ອມນະ ມັນຫົກ ທາງແຄມຫັ້ນນະ ມັນຫົກ ເອົາຫົກກໍຫົກ ມັນອອກຈາກເຮືອນນີ້ປະມານໄລຍະສ່ຳນີ້ໂລດ ກັບຕາໜ່າງຫັ້ນນະ ຈະຊິໄປປູກແນວໃດ ແລະກໍລືມສັງເກດໄດ້ໄປນະ ລືມສັງເກດວ່າ ດິນ 15 ຄູນ 16 ບັດນີ້ອັນນັ້ນເຮືອນກໍ 5 ຄູນ 6 ແລ້ວກະຕ໊ອບອີກ ມັນກໍບໍ່ມີທີ່ເນາະ ມັນກໍບໍ່ມີທີ່ ບັດກອກອີກທາງຫຼັງເນາະ ບັດກອກອີກທາງຫຼັງເອົາ ຫ້ອງນ້ຳອີກຕິ ຢ່າງໜ້ອຍກໍ ຫ້ອງນ້ຳກໍຢູ່ຕາລາງ 2 ແມັດຄູນ 3 ແມັດ ກອກກາງຄວາມກວ້າງອັນເຂົາເຮັດຕູບ ກະຕ໊ອບອີກກໍ 3 ແມັດຄູນ 3 ແມັດ ເອົ້າ ມັນຊິໄປຢູ່ໃສບັດນີ້ ເຮືອນອີກ 5 ຄູນ 6 ອີກ ມາຫຼາຍມື້ແລ້ວ ກໍຄິດຮອດເຮືອນແລ້ວເນາະ ບັດນີ້ເນາະ ຄິດຮອດ ຄິດຮອດແລ້ວ ຄິດຮອດ ແມ່ນຫັ້ນແຫຼະ ຄິດຮອດນອນຢູ່ເຮືອນຄົນອື່ນກໍຄືເຮືອນເຮົາຢູ່ບໍ່? ມັນບໍ່ຄືເຮືອນເຮົາໃດເນາະ ບໍ່ຄື ຄືບ່າວນ້ອຍນີ້ກໍໄປນອນບ້ານອື່ນກໍບໍ່ຄືນອນບ້ານໂຕເອງ ແມ່ນແຫຼະ. ຊິເປັນບ່ອນນອນຫຼູຫຼາງາມກໍຢ່າໄດ໋. ແມ່ນ ບ່ອນນອນເຮົາເກົ່າຂາດກໍຢ່າ ເຮົາອຸ່ນ ເຮົານອນຫຼັບໄດ໋. ອຸ່ນແຫຼະ ແມ່ນບໍ່? ບ່ອນນອນໝູ່ແບບວ່າມັນຫຼູຫຼາແລ້ວເຮົານອນກໍບໍ່ຖະໜັດນະ ຄືກັບຢ້ານຂອງໝູ່ເປື້ອນນີ້ບໍ່ ຫຼືແບບວ່ານັ້ນນະ ກ່ອນຈະຊິວ່າບໍ່ຄືບ້ານຕົວເອງຫັ້ນນະ. ຄິດຄືກັບອ້າຍນ້ອຍເນາະ ອ້າຍກໍຍັງຢ້ານເດ້ ຂອງໝູ່ເປື້ອນ. ແບບວ່າກໍຄືໂຕະ ຄືແຖວເມືອງໄທເຮົາເບິ່ງນຳໂທລະສັບຫັ້ນນະ ຄັນເຂົາໃຫ້ໄປນັ່ງຢູ່ຫັ້ນ ຈັກກະຊອກ ເຮົານີ້ຢ້ານມັນເປື້ອນຫັ້ນນະ ຕາຫັ້ນແຫຼະ ກໍໃກ້ບໍ່ໄດ້ຫັ້ນນະ. ເອົ້າ ຄ່ຳແລ້ວພີ່ນ້ອງເອີຍ ດຽວປ້ານ້ອຍຊິເປີດໃຫ້ມັນແຈ້ງ ເປີດໄຟກ່ອນ. ເອົາອີ່ຫຼີເດ້ ເວົ້າອີ່ຫຼີເດ້ ເວົ້າອອກມາຈາກໃຈໂລດໄດ໋ ເຮົາເວົ້າເລື່ອງອາຍຫັ້ນ ອາຍຕໍ່ຫັ້ນ ແບບວ່ານອນບ້ານໝູ່ ເຫັນວ່າເຮົາເວົ້າບໍ່ຖະໜັດ. ຢ້ານມັນເປື້ອນຂອງເຂົານະ. ຢ້ານມັນເປື້ອນ. ໂອ້ຍເນາະ. ຄັນຄືອັນນີ້ຫັ້ນ ສາວແລໃຫ້ຂ້ອຍເອົາໄປນອນຢູ່ນີ້ ຈັກກໍຂ້ອຍຫຼັບໝົດຄືນຢູ່. ນອນພຸ້ນແຫຼະ ນອນຢູ່ໃນເຮືອນ. ແບບວ່າມັນສະໄຕກັບອັນນັ້ນ ຕາລາງມັນເຮົານອນນັ້ນເລີຍນະ. ນອນໃນໃສກໍໄດ້. ຊິນອນທາງໜ້າ ໂອ້ຍ ຊິນອນຕົ້ນຫ້ອງຕູ້ນັ້ນແຫຼະ. ເຈົ້າຊິນອນທາງໜ້າບໍ່ ຫຼືວ່າ ໃນໃສກໍໄດ້. ພຸ້ນນະ ນອນຢູ່ທາງພຸ້ນ ໃນຫ້ອງ. ທາງໃດກໍໄດ້ ບໍ່ຍາກ. ນີ້ແຫຼະເຮືອນນັ້ນ. ນອນໂຊຟາກໍໄດ້. ເຮືອນເອື້ອຍແຫຼ້ບ່າວນ້ອຍກໍບໍ່ໃຫຍ່ ພໍແຕ່ຊ່ຳນີ້ແຫຼະ ອາເບີເອີຍ. ພໍແຕ່ຊ່ຳນີ້ກໍບໍ່ວ່າຊ່ຳສອງນິ້ວ. ເດ້ ອັນນ່າຄືເຮືອນອັນບ່າວນ້ອຍແຕ່ກີ້ນີ້ ຢູ່ກັບສາວແຫຼ້ 2017 18 ນະ ນີ້. ດຽວນີ້ 2000 ເທົ່າໃດແລ້ວ? ຈັບດູ ຊິພາເລາະເບິ່ງໜຶ່ງ ຈັບ ໄປ ນີ້ ນີ້ ເດີ. ໄປຢະໄປ. ມັນຢາກເຮືອແລ້ວເດ້ ກະເປົານ້ອຍຫັ້ນ. ເອີ ຊິໜ້ອຍເອົາເງິນໄປໃຫ້ເຂົາກິນນີ້ກໍໄດ້ພາຍ. ແຕ່ກີ້ນະ ນີ້ ບ່ອນອ້າຍນອນເດ້. ຫົກ ເຮືອນບ່າວນ້ອຍກະ ເຮືອນນີ້ ປີ 2017 18 ນ້ອງນີ້ ເຮືອນບ່າວນ້ອຍນີ້ ອາເບີຍນີ້ ເຫັນບໍ່? ແຕ່ກີ້ນະ. ແມ່ນແຫຼະ. ແຕ່ກີ້ມີແຕ່ຄົນດູຖູກເດ້. ແມ່ນແຫຼະ. ນີ້ແຫຼະນີ້ ຖູກນີ້ແຫຼະ. ມີແຕ່ຄົນດູຖູກຫັ້ນແຫຼະ ກໍຍັງເຮັດໃຫ້ຄຳດູຖູກນັ້ນລົບໄປ. ຄົນໃນບ້ານກໍບໍ່ໄດ້ວ່າໃຜດອກ ຄັນເຮົາບໍ່ມີຫັ້ນນະ ມີແຕ່ຄົນເວົ້າໃຫ້ເຮົາແຫຼະ. ນີ້ເບິ່ງອ້າຍເປັນຕົວຢ່າງ. ເຮີ້ຍ ໄປເປີດໄຟ ເອົາເບີຍ ຜູ້ໄປຜູ້. ເບິ່ງອ້າຍເປັນຕົວຢ່າງ. ມື້ແລງນີ້ຊິກິນເຂົ້າກັບຫຍັງຫັ້ນແຫຼະ ຊິຊື້ມາສູ່ກິນ ລາບຊີ້ນກໍໄດ້ກິນແລ້ວເດ້ມື້ນີ້ເນາະ. ຍາຍອອກມາກິນເຂົ້າຢູ່ພີ້ເດີ. ຄົນກາຍທາງມານີ້ເປັນຕາອາຍເດ້ ບ່ອນນອນອ້າຍນອນເອື້ອຍແຫຼ້ນີ້. ຕື່ນສວຍກໍໂຄໂລຢູ່ແລ້ວເບີຍ. ຕື່ນສວຍ ອ້າຍເອົາຜ້າກັ້ງມາກັ້ງນີ້ ເຫັນບໍ່? ອ້າຍກໍປູກໝາກແຕງແຕ່ກີ້ກໍໄດ້ ເຮັດກະເສດນີ້ແຫຼະ. ເຮືອນກໍຊິຮົກໆແດ່. ອາເບີຍ ຂ້າງນັ້ນກໍແມ່ນເບິດເດ້ອາເບີຍ. ອາເບີຍ ຜູ້ແຕ່ຜູ້ຊອດຜູ້ແມ່ນເບິດໄດ໋. ດິນນະຫຼາຍ ດິນນະ ກວ້າງເນາະ. ດິນຫຼາຍ ດິນ ເຮົາດິນຫ້ອມຕິ. 15 ຄູນ 16 ສ່ຳລົມເຮືອນ. ໂອ້ ໄດ້ສ່ຳນັ້ນກໍດີແລ້ວລະເອີຍ ດີແລ້ວ ໄດ້ສ່ຳນັ້ນຫະ. ແມ່ນ. ຄືວ່າເຮົາຫາຕະຫຼອດຊີວິດເຮົາບໍ່ໄດ້ນະເບີຍເນາະ. ແມ່ນ. ບາດນີ້ໄປເບິ່ງບ່ອນນອນ ບາດນີ້ນອນໃນໃສໄປເລືອກ. ໃນໃສ ໃນໃສ ຊິໄປນອນໃນໃສມື້ແລງນີ້? ໃນໃສກໍນອນໄດ້ໝົດ. ນອນນີ້ແຫຼະ ຊິນອນອອກມາໃຫ້ນອນ. ໄປແມ່ນະ. ບໍ່ຍາກດອກ. ປ້າ ລຳໂພງວ່າເນາະ ບໍ່ແມ່ນທຳມະດາ ມັກມ່ວນຄືກັນເດ້ເນຍ. ອ້າຍມັກມ່ວນໄດ໋ ອ້າຍ ບ່າວນ້ອຍສາວແຫຼ້ມັກມ່ວນ. ນີ້ ອ້າຍຊື້ຕອນຂຶ້ນເຮືອນ ອ້າຍຊື້ນີ້ຮະ. ເທົ່າໃດຈະຊື້ລະ? ອັນ 8 ລ້ານ. ນີ້ແຫຼະ ນີ້. ຊິນອນທາງໜ້າບໍ່ ຫຼືຊິນອນທາງໃນຫັ້ນນະ? ຄັນແມ່ນເຮົາຊິນອນນີ້ ບໍ່ສະຫວາຍດະ. ນີ້ເດ້ ອ້າຍເລີ່ມຕົ້ນ ອ້າຍຊິເວົ້າສູ່ຟັງເດີ. ອ້າຍເລີ່ມຕົ້ນແຕ່ອິດ ເລີ່ມຕົ້ນຫາເງິນແຕ່ອິດໄດ໋ນີ້. ນີ້ອ້າຍຊິບອກນີ້ ນີ້ລົດຈັກອີ່ຫ້າງນີ້. ລົດຈັກອີ່ຫ້າງ. ນີ້ມາເບິ່ງ ມາເບິ່ງ ພີ່ນ້ອງເອີຍ ນີ້ ຊິພາອາເບີຍມາເບິ່ງ ເບິ່ງຊີວິດອ້າຍເປັນຕົວຢ່າງເດີ ອ້າຍຊິບອກເດີ. ນີ້ລົດອັນນີ້ ພາເມືອ. ນີ້ ລົດອີ່ຫ້າງອັນນີ້ນີ້ ນີ້ແຫຼະນີ້ ອ້າຍຂາຍໝາກຕອງແຕງເລາະຂາຍນີ້ ຫາເງິນໄດ້ລົດຄັນນີ້ແລ້ວ ອ້າຍກໍໄປຊື້ຊາເລ້ງ ພຸ້ນຊາເລ້ງ ອ້າຍເລາະຂາຍທົ່ວເບິດເມືອງເຊໂນນີ້ ອ້າຍເລາະຂາຍໝາກແຕງນີ້ ຫວຽດຫາມາຖາມຂາຍ ຫວຽດຫາມາຖາມຊື້ນຳອ້າຍໄດ໋. ຫວຽດ ແຕ່ວ່າ ບໍ່ຂາຍ. ຮະ? ບໍ່ຂາຍບໍ? ເປັນເຈົ້າ ເຈົ້າຊິຂາຍບໍ? ບໍ່ຂາຍ. ເປັນອ້າຍ ອ້າຍບໍ່ຂາຍ. ເປັນໄດ້ຈັ່ງວ່າມັນບໍ່ຂາຍມັນແມ່ນບໍ່? ເອົາໄວ້ໃຫ້ເປັນສັນຍະລັກ. ເອີ ເຂົາໃຫ້ອ້າຍລ້ານໜຶ່ງ 2 ລ້ານ ອ້າຍກໍບໍ່ຂາຍ ອ້າຍວ່າ ລົດ ເຖິງວ່າມັນຮ້າງກໍຢ່າ ແຕ່ວ່າມັນມີຄວາມໝາຍສຳລັບອ້າຍ. ແມ່ນ. ລົດຄັນນີ້ນະ ມັນຫາເງິນຫາຄຳໃຫ້ອ້າຍໄດ໋ ລົດຄັນນີ້ນະ. ແມ່ນ. ອ້າຍຈຶ່ງບໍ່ຂາຍມັນ ເຫັນບໍ່? ແມ່ນ. ນີ້ ຊາເລ້ງຄັນນີ້ນີ້ ຄັນນີ້ນີ້ອ້າຍຊື້ 5000 ມາເລາະຂາຍ ຫຼັງຈາກໄດ້ເງິນອ້າຍກໍມາຊື້ຊາເລ້ງ ບາດນີ້ ເອີ ຊິບອກເຈົ້ານີ້ ເຫັນບໍ່? ໄປຕໍ່ອີກ. ເອີ. ຍັງບໍ່ພໍສ່ຳນີ້. ນີ້ ນີ້ ຊາເລັ້ງຄັນນີ້ນີ້ 5,000 ບາດ. ຕອນນັ້ນອ້າຍຍັງບໍ່ໄດ້ມີເຮືອນໃດ໋. ແມ່ນ. ອ້າຍຍັງມີຕູບອັນນີ້ໃດ໋ ນອນກັບເອື້ອຍແຫຼນີ້ ປີ 2018 19 ນີ້ເຫັນບໍ່? ຊິຊາເລັ້ງຫ້າງບໍ່? ແມ່ນ ກະແບບນີ້ແຫຼະນີ້ ເພາະວ່າໄມ້ມັນຫັກແລ້ວ ອ້າຍກໍເອົາຊາເລັ້ງຄັນນີ້ໄປຫາເລາະ ແຕ່ກີ້ຫາ ອ້າຍກໍບໍ່ໄດ້ມີ ແຕ່ກີ້ນະທຸກອີ່ຫຼີ. ແມ່ນ. ໄປຫາເລາະ ຕໍ່ຈາກອ້າຍມີເງິນເກັບ 1,000 ໄດ໋ ອ້າຍເບີຍ. ມີເກັບ 1,000 ບາດ ອ້າຍກໍເກັບປະຢັດ ແຕ່ວ່າອ້າຍບໍ່ກິນເຫຼົ້າບໍ່ສູບຢາ. ແມ່ນ. ໂຕນີ້ມັນມີຄົນເວົ້າໃສ່ອ້າຍວ່າ ໂອ້ຍ ບໍ່ລວຍດອກ ໝໍນັ້ນຈັ່ງຊັ້ນຈັ່ງຊີ້ນະ. ອ້າຍເອົາໂຕນີ້ເປັນແຮງຜັກດັນ ສູ້ຊົນເທົ່າກັບມື້ນີ້ກັບເອື້ອຍແຫຼະ ຈັ່ງພໍມີຢູ່ມີກິນ ກໍບໍ່ໄດ້ລ່ຳບໍ່ລວຍ ເຮົາມີເຮົາກໍແບ່ງໃຫ້ຄົນທີ່ເຂົາບໍ່ມີ. ມັນເປັນຄວາມສຸກຂອງອ້າຍ ຄືອ້າຍນີ້ແຫຼະມາເຫັນເຈົ້ານີ້ແຫຼະນີ້ ບໍ່ໄດ້ລັງກຽດໄດ໋ ອ້າຍບໍ່ໄດ້ລັງກຽດຄົນຈົນໄດ໋ ເພາະວ່າເຮົາກໍທຸກມາກ່ອນເດ້ ແມ່ນບໍ່ແຫຼະ? ເຄີຍທຸກມາແລ້ວ. ເຄີຍທຸກມາ. ບ່າວນ້ອຍເຫັນເຂົາ ບ່າວນ້ອຍກັບສາວແຫຼເຫັນຜູ້ເຂົາທຸກເຂົາອັນຍາກຫັ້ນນະ ຍ່າງນຳທາງນີ້ອີ່ຕົນແຫຼະ ເພາະວ່າເຮົາເຄີຍຜ່ານຈຸດນີ້ມາເດ້. ນີ້ ພໍໄດ້ເງິນເລັກນ້ອຍນີ້ ບ່າວນ້ອຍກໍເກາະເຮືອນໂຕນີ້ນີ້ອອກມາ ຄືວ່າດູດີໄດ໋ ໃສ່ກະເບື້ອງນີ້. ດູດີໄດ໋ ໃສ່ກະເບື້ອງ. ມາແລ້ວເປັນແນວໃດ? ຮະ? ຫຼັງຈາກນັ້ນບ່າວນ້ອຍກໍຢາກຂາຍໝາກແຕງ ບ່າວນ້ອຍກໍມາເຮັດທຸລະກິດອັນນີ້ນີ້. ເຕະໄຜແລ້ວນີ້. ບ່າວນ້ອຍເອົາມາເຮັດທຸລະກິດລູກຕິ່ງບັດນີ້. ແມ່ນ. ແລະນີ້ ຜູ້ເຢັບໃຫ້. ເກັບອອມລອມລິບກັບສາວແຫຼປະຢັດ ມັນຈຶ່ງມີທຸກວັນນີ້. ແມ່ນ. ຂ້ອຍເຊື່ອວ່າເຈົ້າຊິເຮັດໄດ້ອາເບີຍ ເຈົ້າຍັງມີຜູ້ສະໜັບສະໜູນເຈົ້າໄດ໋. ໄດ້ແລ້ວ. ເຈົ້າຍັງໜຸ່ມໄດ໋ ເຈົ້າອາຍຸ 20 ປາຍປີໜຶ່ງ. ເອື້ອຍແຫຼະຍັງວ່າເຖົ້າແລ້ວແຫຼະຮະ. ລຸຍເດີ ປີໃໝ່ເດີ ອ້າຍຊິບອກເດີ ລົບຄຳດູຖູກຄົນທີ່ເວົ້າໃສ່ຈັ່ງຊັ້ນຈັ່ງຊີ້ນີ້ ເອົາມາເປັນແຮງຜັກດັນເດີ ອ້າຍຊິບອກເດີ. ຫຼັງຈາກເຈົ້າເມືອແລ້ວກໍ ອ້າຍກໍຊິບໍ່ໄດ້ບອກເຈົ້າໃດ໋ ອ້າຍກໍຊິບໍ່ໄດ້ຖ່າຍຄລິບເຈົ້າໃດ໋ບັດນີ້. ສູ້ເອົາເອງຫັ້ນແຫຼະ. ເຈົ້າຕ້ອງລຸຍກັບເມຍເຈົ້າເດີ. ແມ່ນແຫຼະ. ເຮັດເອງທຳເອງທຸກຢ່າງເດີບັດນີ້. ພາກັນລອຍນ້ຳເບິ່ງ. ຄິດບໍ່ອອກຊອກບໍ່ເຂົ້າ ໂທມາຫາອ້າຍນ້ອຍເດີ ເຫັນບໍ່ ມີເບີກັນຢູ່. ຄັນເມຍພ້ອມກໍຄືພ້ອມ ເຊັດໆ ຢຽບປາກໄຜ່ໄປແລ້ວ. ໂທມາຫາອ້າຍ ອ້າຍຊິໃຫ້ກຳລັງໃຈ ອ້າຍຊິໃຫ້ນຳທາງໄປທີ່ແນວມັນຖືກຕ້ອງ. ແມ່ນແລ້ວ. ແນວມັນບໍ່ຖືກບໍ່ຕ້ອງນະ ໂທມາຫາອ້າຍຕະຫຼອດ ເບິ່ງອ້າຍເປັນຕົວຢ່າງເດີ. ແມ່ນ. ນີ້ແຫຼະ. ອ້າວ ມື້ແລງນີ້ຈັກຊິກິນເຂົ້າກັບຫຍັງເນາະ ມື້ແລງນີ້ ຊິໄປຊື້ສຸກີ້ບໍ່ມາເຮັດກິນ ມື້ແລງນີ້. ເອົ້າ ພີ່ນ້ອງເອີຍ ຄລິບນີ້ກະຂໍຈົບກ່ອນ ພີ່ນ້ອງເອີຍ. ຍາວ. ຄືອາເບີຍນີ້ບໍ່ຢາກຂາຍເຮືອນເນາະ ອາເບີຍເນາະ. ແມ່ນແລ້ວ. ຫຼັກໆກໍໄດ້ ເພິ່ນກໍອອກມາຊີ້ແຈງແລ້ວ ພີ່ນ້ອງເອີຍ ຢ້ານວ່າຢາກຂາຍ ບໍ່ຂາຍແມ່ນບໍ່ອາເບີຍ? ບໍ່. ເອົ້າ ກະຈ່າງເລີຍເດີ ພີ່ນ້ອງເດີ ກະຈ່າງເລີຍເດີບາດນີ້. ເອົ້າ ຄລິບນີ້ກໍຊິໃຫ້ເພິ່ນໄປອາບນອກອາບນ້ຳ ແລ້ວກໍຊິກິນເຂົ້າແລງນຳກັນເນາະ. ໂອເຄ ເອົ້າ ສະບາຍດີ ສະບາຍດີ. ສະບາຍດີ.